ນທີ 12 ກຸມພາ 2026 ນັກສຶກສາປະລິນຍາຕີສາຍບັນຊາຮຸ່ນທີ 1 ຂອງວິທະຍາຄານການເມືອງປ້ອງກັນຄວາມສະຫງົບ ລົງທັດສະນະສຶກສາຢູ່ກະຊວງການເງິນ ນຳໂດຍພັນເອກ ປະລິນຍາໂທ ຄຳພອນ ພົນວິໄລ ຫົວໜ້າຄະນະບໍລິຫານງານລັດ ວິທະຍາຄານການເມືອງປ້ອງກັນຄວາມສະຫງົບ. ການລົງທັດສະນະໃນຄັ້ງນີ້ມີນັກສຶກສາປະລິນຍາຕີສາຍບັນຊາຮຸ່ນທີ 1 ຈຳນວນ 31 ສະຫາຍ, ຄູອາຈານ 10 ສະຫາຍ, ເຊິ່ງໄດ້ລົງເລິກກ່ຽວກັບຂະບວນການສ້າງແຜນງົບປະມານ ແລະ ການຮັບຮອງແຜນງົບປະມານແຫ່ງລັດປະຈຳປີ, ການນຳໃຊ້ລະບົບທັນສະໄໝເຂົ້າໃນວຽກງານການຈັດເກັບລາຍຮັບຂອງດ່ານພາສີ. ໂອກາດດັ່ງກ່າວ, ທ່ານ ທອງສາ ຫອມສົມບັດ ຫົວໜ້າພະແນກຄຸ້ມຄອງງົບປະມານປ້ອງກັນຊາດປ້ອງກັນຄວາມສະຫງົບ ກົມງົບປະມານແຫ່ງລັດ ກະຊວງການເງິນ ໄດ້ບັນຍາຍໃນຫົວຂໍ້ ການສ້າງແຜນງົບປະມານ ແລະ ການຮັບຮອງແຜນງົບປະມານ. ພ້ອມນີ້ນັກສຶກສາຍັງໄດ້ຮັບຟັງບັນຍາຍກ່ຽວກັບການນຳໃຊ້ລະບົບທັນສະໄໝເຂົ້າໃນວຽກງານຈັດເກັບລາຍຮັບຂອງດ່ານພາສີຈາກກົມພາສີ ເພື່ອສ້າງໃຫ້ນັກສຶກສາຮັບຮູ້ເຖິງຂະບວນການ ຮັບປະກັນໃຫ້ການນຳໃຊ້ຊັບພະຍາກອນຂອງຊາດມີປະສິດທິຜົນ, ສອດຄ່ອງກັບແຜນພັດທະນາເສດຖະກິດສັງຄົມ ແລະ ລົງຢ້ຽມຢາມສະຖານທີ່ປະຕິບັດວຽກງານຕົວຈິງຢູ່ດ່ານພາສີທ່າບົກ, ທ່ານາແລ້ງ ແລະ ຂົວມິດຕະພາບ 1. ໂອກາດນີ້ ພັນເອກ ປະລິນຍາໂທ ຄຳພອນ ພົນວິໄລ ຫົວໜ້າຄະນະບໍລິຫານງານລັດ ວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ສະແດງຄວາມຂອບໃຈຕໍ່ຄະນະຕ້ອນຮັບ ແລະ ຜູ້ບັນຍາຍນຳສະເໜີບົດຮຽນຄວາມຮູ້ ອັນໄດ້ສ້າງຄວາມຮູ້ໃໝ່ເພີ່ມເຕີມໃຫ້ວິຊາການເງິນແຫ່ງລັດ, ເຊິ່ງເປັນຂໍ້ມູນອັນດີທີ່ຈະໄດ້ນຳໄປປະຕິບັດ, ນຳໃຊ້ເຂົ້າໃນການປະກອບບົດຮຽນໃຫ້ສົມບູນຕື່ມ.